9 10 1 ລ້ານ ເທົ່າໃດນະ? ເຈັດ ເຈັດ 10 ເງິນທີ່ຈາກພີ່ສາວນົກເພິ່ນໂອນມາໃຫ້ເນາະ. ຂອບໃຈເດີ ລູກສາວນົກເດີ ມາຊ່ວຍແມ່. ໂດຍ. ນີ້ເນາະ ມື້ເຊົ້ານີ້ກະ ບ່າວສີກະຊິ ອັນນີ້ ມີໂອກາດມາມອບເງິນໃຫ້ອີ່ແມ່ເນາະ ຈາກພີ່ສາວນົກເພິ່ນຝາກມາໃຫ້ເນາະ ແຕ່ມື້ວານເນາະ ມື້ຊືນ ເພິ່ນກະຝາກມາ ຫາກະຮອດວັນນີ້ ແລ້ວກະວັນນີ້ກະບໍ່ໄດ້ມີໂອກາດມອບເງິນໃຫ້ອີ່ແມ່ເນາະ ຊ່ອຍພີ່ນ້ອງປັ້ນເຂົ້າວັນນີ້ເບິດມື້ພີ່ນ້ອງເນາະ. ໂດຍກະມື້ນີ້ກະຊິໄດ້ມອບເງິນໃຫ້ອີ່ແມ່ເນາະ. ນີ້ ອາການອີ່ແມ່ຕອນນີ້ກະຍັງຄືເກົ່າຈໍເດີມ ເຈັບຂາຢູ່ ລຸກຍ່າງບໍ່ໄດ້ພີ່ນ້ອງເນາະ ຢູ່ກັບເຮືອນນີ້ແຫຼະ. ສະບາຍດີພີ່ນ້ອງເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າທີ່ຢູ່ພາຍໃນ ແລະກະຕ່າງປະເທດ ທີ່ເຂົ້າມາຮັບຊົມເນາະ. ໂດຍກະມື້ນີ້ບ່າວສີກະມີຂ່າວດີເນາະ ກະຄືຈາກພີ່ນ້ອງຝັ່ງໄທ ເພິ່ນຝາກເງິນມາໃຫ້ເນາະ ແລ້ວກະເພື່ອຈະຮັກສາ ເພື່ອຈະປິ່ນປົວຮັກສາແມ່ເນາະ ເພິ່ນກະຝາກເງິນໃຫ້ແມ່ ກະເງິນໄທກະຖືກຢູ່ 1,600 ເນາະ ແມ່ນບໍ່ 1,600 ເນາະ. ພໍດີເປັນຖືກເງິນກີບລາວກະຖືກຢູ່ລ້ານປາຍພີ່ນ້ອງເນາະ. ຕັ້ງແຕ່ພີ່ສາວນົກເນາະ ໂອນເງິນມາໃຫ້ເນາະ ພໍດີມື້ຊືນເພິ່ນໂອນໃຫ້ເນາະ ພໍດີຫຼານຊາຍກະໄດ້ໄປກົດວານນີ້ພີ່ນ້ອງເນາະ ມື້ເຊົ້າວານນີ້ ບ່າວສີກະໄດ້ໄປປັ້ນເຂົ້າຊ່ອຍເອື້ອຍ ແລ້ວກະພີ່ນ້ອງກະເລີຍບໍ່ໄດ້ ອັນນີ້ກະເລີຍບໍ່ໄດ້ມອບເງິນໃຫ້ອີ່ແມ່ເນາະ. ກະມື້ນີ້ເນາະພີ່ນ້ອງເນາະ ມື້ເຊົ້ານີ້ກະຊິໄດ້ມອບເງິນໃຫ້ເພິ່ນເນາະ ແລ້ວກະໄດ້ໄປສົ່ງອີ່ແມ່ລ້າງບາດເນາະ ແລ້ວກະໄດ້ໄປຊື້ຢາເພີ່ມອີກພີ່ນ້ອງເນາະ. ໂດຍ ແລ້ວກະບ່າວສີກະຂອບໃຈຈາກພີ່ສາວນົກເນາະ ທີ່ເພິ່ນອຸດສ່າມາຝາກເງິນມາໃຫ້ເນາະ ເພື່ອປິ່ນປົວຮັກສາແມ່ເນາະ. ນີ້ພີ່ນ້ອງເນາະ ຂອບໃຈຫຼາຍໆຈາກເອື້ອຍນົກເດີເນາະ ເພິ່ນຝາກເງິນມາໃຫ້. ນີ້ພີ່ນ້ອງເນາະ ດຽວບ່າວສີກະຊິນັບເນາະ ອັນນີ້ເປັນເງິນກີບ ເງິນກີບລາວພີ່ນ້ອງເນາະ ເນາະ. ນີ້ ຖືກຢູ່ລ້ານປາຍພີ່ນ້ອງເນາະ. ນີ້ກະຊິໄດ້ ອັນນີ້ ມອບໃຫ້ອີ່ແມ່ເລີຍເນາະ ເບິດເລີຍ ແລ້ວກະເພື່ອຈະໃຊ້ຈ່າຍຢາເນາະ. ດຽວບ່າວສີຊິນັບກ່ອນເນາະ ຖືກຈັກລ້ານນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນຖືກຢູ່ເບິ່ງ 1 ລ້ານ 70 ປາຍພັນເນາະ 1 ລ້ານ 70 ປາຍພັນກີບພີ່ນ້ອງເນາະ. ນີ້ 1 ລ້ານ 70 ພັນກີບເນາະ ເພາະວ່າຄ່າຝາກ ຄ່າອັນນີ້ ທຳນຽມເຂົາເນາະ. ເພາະວ່າບ່າວສີກະບໍ່ມີບັນຊີເນາະ ບໍ່ທັນໄດ້ເຮັດບັນຊີ ບໍ່ທັນໄດ້ສ້າງບັນຊີເນາະພີ່ນ້ອງເນາະ ກະເລີຍພີ່ນ້ອງທາງໃດໂອນເງິນກະບໍ່ໄດ້ເນາະ. ອັນນີ້ຍັງວ່າໄຄແນ່ເນາະ ທາງບ້ານເຮົາກະຍັງມີຫຼານເນາະ ເພິ່ນໄດ້ສ້າງບັນຊີ ແລ້ວກະເພິ່ນກະເຫັນຄລິບເຮົາລົງໄປ ຕອນອີ່ແມ່ ຕອນເຮົາຖ່າຍອີ່ແມ່ເຈັບຂາເນາະ. ພໍດີຫຼານກະເຫັນຄລິບນັ້ນແຫຼະ ເພິ່ນວ່າກະມາຫາຫຼານກະໄດ້ເດີ ແລກປ່ຽນເງິນຕ່າງປະເທດກະໄດ້ເນາະ ເພາະວ່າເພິ່ນມີບັນຊີການຄ້າຕ່າງປະເທດເນາະພີ່ນ້ອງເນາະ. ກະເລີຍບ່າວສີກະໄດ້ໄປຫາຫຼານເນາະມື້ນັ້ນ ມື້ອີ່ແມ່ບາດ ອີ່ແມ່ເຈັບຂາເນາະມື້ນັ້ນ. ພໍດີບ່າວສີກະໄດ້ໄລ ອັນນີ້ໄລສົດກາງຄືນເນາະ ພີ່ນ້ອງຝັ່ງໄທເພິ່ນວ່າໂອນເງິນໃຫ້ຄືກັນເນາະ ຖືກ 1,500 ເນາະ ຖືກຢູ່ເງິນກີບລາວກະປະມານ 8-9 ແສນນີ້ແຫຼະເນາະ. ພໍດີອັນນີ້ບ່າວສີກະບໍ່ມີບັນຊີພີ່ນ້ອງເນາະ ກະເລີຍ ພີ່ນ້ອງຝັ່ງໄທເພິ່ນໂອນບໍ່ໄດ້ເນາະ. ແລ້ວກະຈັ່ງໃດກະບ່າວສີກະຂອບອົກຂອບໃຈຈາກພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເປັນກຳລັງໃຈເນາະ. ນີ້ບ່າວສີກະຊິໄດ້ມອບໃຫ້ອີ່ແມ່ເນາະ. ເອົາ ຈັ່ງໃດກ່ອນຊິ ອັນນີ້ ຈາກພີ່ນົກເພິ່ນໃຫ້ເງິນ ແລ້ວກະຂອບອົກຂອບໃຈເພິ່ນແດ່ເນາະ. ລູກສາວແມ່ນບໍ່? ລູກສາວນົກມາໂອນເງິນໃຫ້ແມ່ ຂອບໃຈຫຼາຍໆເດີ. ໄດ້ເງິນນີ້ຊິ ອັນນີ້ໄດ໋ ມື້ວັນຈັນນີ້ ບໍ່ແມ່ນມື້ນີ້ບໍ່ ວັນຈັນ? ມື້ນີ້ຖືກວັນຈັນ ພໍດີຊິລ້າງບາດ ໄປສົ່ງລ້າງບາດຢູ່ໂຮງໝໍ. ບອກເອື້ອຍເດີ ເພາະວ່າບ່າວສີກະຄາເນາະ ບໍ່ໄດ້ໄປສົ່ງອີ່ແມ່ມື້ນີ້ພີ່ນ້ອງເອີຍເນາະ. ບ່າວສີຄາຢູ່ປັ່ນເຂົ້າ ອັນນີ້ລຸງອີກເນາະ ປັ່ນເຂົ້າໃຫ້ເອື້ອຍເພິ່ນໄປສົ່ງອີ່ແມ່ໄປລ້າງບາດຢູ່ໂຮງໝໍເນາະພີ່ນ້ອງເນາະ. ກະຄືຈາກເອື້ອຍນົກເນາະ ຫຼືວ່າພີ່ນົກເນາະ ພີ່ນ້ອງຝັ່ງໄທ ເພິ່ນກະໃຫ້ເຮົາໄປສົ່ງອີ່ແມ່ຢູ່ໂຮງໝໍເນາະ ເພື່ອປິ່ນປົວຮັກສານີ້ແຫຼະພີ່ນ້ອງເນາະ. ກະອາການອີ່ແມ່ຕອນນີ້ກະຍັງຄືເກົ່າເໝືອນເດີມເນາະ ເຈັບຂາຢູ່ ນັ່ງກະຍາກ ຍ່າງກະຍາກພີ່ນ້ອງເນາະ. ແຕ່ວ່າຍັງໄຄແດ່ໜ້ອຍໜຶ່ງເນາະ ທີ່ເຮົາໄປສົ່ງທັນຢູ່ໂຮງໝໍເນາະ. ຖ້າຫາກວ່າເຮົາໄປບໍ່ທັນນີ້ກະຄືຊິໜັກກວ່ານີ້ເນາະ ອາການອີ່ແມ່ເນາະ ເພາະວ່າລໍໄຫຼຫຼາຍໆ ພີ່ນ້ອງເນາະ ເສຍຫຼາຍ. ພໍດີໄດ້ໄປສົ່ງໂຮງໝໍຫັ້ນ ທາງແພດທາງໝໍເພິ່ນກະໄດ້ລ້າງບາດລຽບຮ້ອຍ ແລ້ວກະໄດ້ຫຍິບໃຫ້ເນາະ. ທ່ານໝໍກະບອກໃຫ້ ອັນນີ້ ທ່ານໝໍກະຖາມວ່າ ຊິນອນຢູ່ນີ້ເລີຍບໍ່ ຫຼືວ່າຊິກັບເນາະ. ແຕ່ຈິດໃຈບ່າວສີກັບເອື້ອຍຫັ້ນ ຢາກໃຫ້ແມ່ນອນຢູ່ໂຮງໝໍແຫຼະເນາະ ເພື່ອໃຫ້ມັນດີເນາະ ໃຫ້ມັນດີໄວພີ່ນ້ອງເນາະ. ກະອີ່ແມ່ເພິ່ນກະວ່ານອນບໍ່ໄດ້ດອກ ເພາະວ່າບໍ່ມີເງິນເນາະ ຊິໃຊ້ຄ່າຫ້ອງນອນ ຫຼືວ່າຄ່າປິ່ນປົວຮັກສານີ້ແຫຼະພີ່ນ້ອງເນາະ ຄ່າອັນນີ້ຢາເນາະ. ກະເລີຍໄດ້ກັບມາພີ້ເນາະ ມາເຮັດຮີດຄອງອີກພີ່ນ້ອງເນາະ. ມາເຮັດຮີດກະລະ ຮີດຄອງ ເຮັດ ພາລົ້ມພາເຈັບ ພາເຈັບໄຂ້ໄດ້ປ່ວຍນີ້ແຫຼະພີ່ນ້ອງເນາະ. ກະຖືກຄືກັນພີ່ນ້ອງ ຮີດຄອງເນາະ. ໂດຍ ແລ້ວກະບ່າວສີກະຂອບໃຈອີກເທື່ອຈາກພີ່ນົກເນາະ ຈາກພີ່ສາວ ພີ່ນ້ອງຝັ່ງໄທ ເພິ່ນຊ່ວຍເຫຼືອໃຫ້ເງິນເນາະ 1,070,000 ກີບເນາະ ເປັນເງິນລາວ ເງິນກີບລາວພີ່ນ້ອງເນາະ. ຂອບອົກຂອບໃຈທີ່ເພິ່ນອຸດສ່າມາຝາກເງິນມາໃຫ້ບ່າວສີເນາະ ແລ້ວກະໃຫ້ແມ່ເນາະ. ຂອບໃຈຫຼາຍໆເດີພີ່ສາວເດີ ຂອບໃຈຫຼາຍໆ. ຂໍໃຫ້ພີ່ນົກເນາະ ຂໍໃຫ້ຢູ່ດີມີແຮງ ອາຍຸຂວັນຍືນ ແລ້ວກະຂໍໃຫ້ລວຍໆເດີເອື້ອຍນົກເນາະ. ຂອບໃຈຫຼາຍໆເນາະ. ນີ້ ຕອນນີ້ບ່າວສີກະໄດ້ໃຫ້ເງິນໃຫ້ອີ່ແມ່ແລ້ວເດີ ພີ່ນົກເນາະ. ແລ້ວກະຊິໄປສົ່ງແມ່ລ້າງບາດເນາະ ແລ້ວກະໄດ້ຊື້ຢາເພີ່ມເຕີມອີກເນາະ ເພື່ອໃຫ້ອາການອີ່ແມ່ດີໄວຂຶ້ນເນາະ. ຕອນນີ້ກະອີ່ແມ່ເພິ່ນກະຍ່າງໄປໃສບໍ່ໄດ້ພີ່ນ້ອງເນາະ ມີແຕ່ເຮົານີ້ແຫຼະດູແລເພິ່ນ. ເອື້ອຍກະໄດ້ສ້າງຄອບຄົວແລ້ວຢູ່ ໄດ້ລົງເຮືອນລົງຊານແລ້ວເນາະ ບໍ່ມີຄົນດູແລ. ນ້ອງຊາຍກະພຸ້ນໄປຢູ່ສວນກ້ວຍພີ່ນ້ອງເນາະ ຫາຮັບຈ້າງນີ້ແຫຼະພີ່ນ້ອງ. ເຫຼືອແຕ່ບ່າວສີເນາະ ກະຢູ່ເຮືອນແດ່ ແລ້ວກະທ່ຽວໄປທ່ຽວມາ ຄືເຫັນຈັ່ງຊີ້ນີ້ແຫຼະພີ່ນ້ອງເນາະ. ບາງມື້ກະບໍ່ມີເວລາເນາະ ຊ່ວງນີ້ກະເຮັດແຕ່ວຽກແຕ່ງານນີ້ແຫຼະພີ່ນ້ອງເນາະ ປັ່ນເຂົ້າປັ່ນນ້ຳນີ້ແຫຼະພີ່ນ້ອງ ບໍ່ທັນໄດ້ແລ້ວ ຊ່ອຍພີ່ນ້ອງກະຍັງຫຼາຍໝ່ອງຫຼາຍບ່ອນເນາະ ບໍ່ທັນໄດ້ຊ່ອຍ ເພາະວ່າອ້າຍເອື້ອຍນ້ອງ ທາງພໍ່ທາງແມ່ ເພິ່ນກະໄດ້ຊ່ວຍເຮົາເນາະ ຕອນເຮົາປັ່ນເຂົ້າເນາະ. ຍ່າງຄ່ອຍເດີ. ມາເປື້ອນ. ນີ້ພີ່ນ້ອງເນາະ ຂອບໃຈຫຼາຍໆ ຈາກເອື້ອຍນົກ ຈາກພີ່ສາວນົກ ພີ່ນ້ອງຝັ່ງໄທເນາະ. ຕອນນີ້ບ່າວຊີກະມອບເງິນໃຫ້ອີ່ແມ່ລຽບຮ້ອຍແລ້ວເນາະ ຖືກຢູ່ 1,070,000 ກີບ ພີ່ນ້ອງເນາະ. ຂອບໃຈຫຼາຍໆເດີ ຈາກເອື້ອຍນົກເນາະ ຂອບຄຸນ ຂອບໃຈຫຼາຍໆ. ດຽວຊິໃຫ້ອີ່ແມ່ເພິ່ນນັບເບິ່ງເນາະ ຄົບຢູ່ບໍ່? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 1 ລ້ານ ເທົ່າໃດນະ? ຫົກ ເຈັດ 70. ເອົາ ຈະໄດ້ອີ່ແມ່ເນາະ ດີໃຈບໍ່? ດີໃຈໄປເລີຍ. ດີໃຈບໍ່? ດີໃຈ. ກ່ອນຊິເອົາເງິນນີ້ ເຮັດຈັ່ງໃດແດ່? ດີໃຈລູກສາວນົກມາໃຫ້ ມາຊ່ວຍໃຫ້. ບໍ່ຂອບໃຈ ບໍ່ຂອບໃຈເພິ່ນບໍ່? ຂອບໃຈເດີ ເອີຍ ນ້ອງ ລູກສາວນົກເດີ ມາຊ່ວຍແມ່. ໂດຍ ຂອບໃຈ ຂອບໃຈຫຼາຍໆ. ບ່າວຊີກະຂອບອົກຂອບໃຈແທນເນາະ ອີ່ແມ່ເພິ່ນເວົ້າລາວປາກພາສາລາວບໍ່ເປັນເນາະ ບໍ່ເປັນ ພີ່ນ້ອງເອີຍເນາະ. ຂອບໃຈຫຼາຍໆ. ຕອນນີ້ນີ້ໃຫ້ລຽບຮ້ອຍແລ້ວເນາະ ກະຊິ ອັນນີ້ເພື່ອຊິຫາຊື້ຢາປິ່ນປົວຮັກສາແມ່ໃຫ້ດີ ໃຫ້ດີໄວໆເນາະ. ຂອບໃຈຫຼາຍໆ ຈາກເອື້ອຍນົກເດີ. ນີ້ ຕອນນີ້ກະ ອັນນີ້ເງິນທີ່ຈາກພີ່ສາວນົກເພິ່ນໂອນມາໃຫ້ເນາະ ມາຝາກໃຫ້ບ່າວຊີ ເພື່ອໃຫ້ ອັນນີ້ປິ່ນປົວຮັກສາອີ່ແມ່ເນາະ. ເພິ່ນເຈັບຂາຢູ່ຕອນນີ້ນີ້ ລຸກກະຍາກ ຍ່າງກະຍາກເນາະ ເພິ່ນເຈັບຂາ ຖືກໄມ້ພີ່ນ້ອງ ເພາະວ່າເພິ່ນລົ້ມເນາະ ແຕ່ມື້ຊືນນັ້ນແຫຼະ. ເອື້ອຍນົກເພິ່ນອຸດສ່າມາຝາກເງິນມາໃຫ້ ຕອນນີ້ກະຮອດຈອດເຖິງແລ້ວເດີ. ຂອບໃຈຫຼາຍໆ ຈາກພີ່ສາວຝັ່ງໄທເນາະ. ຂອບໃຈ ແລ້ວກະຂອບຄຸນຫຼາຍໆເດີ. ໂດຍກະສຳລັບຄລິບນີ້ເນາະ ບ່າວຊີກະຂໍຂອບໃຈຈາກພີ່ນົກເນາະ ຫຼືວ່າເອື້ອຍນົກເນາະ ຈາກພີ່ນ້ອງຝັ່ງໄທ ເພິ່ນກະໄດ້ຝາກເງິນມາຮອດແລ້ວພີ່ນ້ອງເນາະ. ໃຈລູກນົກ ເພິ່ນກະໄດ້ຝາກເງິນມາໃຫ້ເນາະ ເພື່ອຈະປິ່ນປົວຮັກສາອີ່ແມ່ເນາະ. ຖືກຢູ່ເງິນກີບລາວນີ້ກະລ້ານປາຍພີ່ນ້ອງເນາະ 1,070,000 ກີບພີ່ນ້ອງເນາະ. ແລ້ວກະຂອບອົກຂອບໃຈຫຼາຍໆເດີ ຈາກພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມຄລິບນີ້ເນາະ ຂອບໃຈຫຼາຍໆເດີ. ໂດຍກະສຳລັບຄລິບນີ້ ບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສຳເລັດໄປກ່ອນພີ່ນ້ອງເນາະ. ກ່ອນຊິປິດຄລິບນີ້ກະ ບ່າວຊີກະຊິຂໍອວຍພອນໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ອາຍຸຂວັນຍືນເນາະ ຂໍໃຫ້ຈະເລີນຈະເລີນເດີ. ກະ ກ່ອນຊິໄປນີ້ກະສະບາຍດີເດີພີ່ນ້ອງ ບາຍບາຍ.